ຕອນນີ້ຍັງບໍ່ທັນໄດ້ເຮັດວຽກອີ່ຫຍັງຫຼາຍເນາະ ລະເນາະ ຍັງສົດນ້ຳຮ້ອນຢູ່ ຊຸມື້ນີ້ໄດ໋. ກໍຍັງກິນນ້ຳຮ້ອນຢູ່. ໄດ້ຈັກເດືອນແລ້ວກໍ ອ້າຍນ້ອຍນີ້? 4 ເດືອນ. 4 ເດືອນ. 4 ເດືອນປາຍແລ້ວ. ຍັງຕ້ອງໄດ້ພາໄປຕໍ່ໜ້າອີກ. ໂດຍ. ຕ້ອງຮັບຜິດຊອບບ່າວສຸກໃຫ້ມັນຮ້ອນໄດ໋. ໂດຍ. ຄັນບ່າວສຸກບໍ່ໄດ້ເມຍປີນີ້ແລ້ວແມ່ນເຈົ້າຮັບຜິດຊອບ. ໂດຍ. ແມ່ນບໍ່? ໄມ້ແທ້ໆບໍ່ນີ້? ອັນນີ້ ເທົ່າເລີອັນນີ້? 200,000 ປາຍ. ປາໂຕ. ໂອ້ ເຂົາເອົາເຮີດໄດ້ 250,000 250,000 ເຂົາກິໄດ້. ອັນນ່າ ຜູ້ຍິງຫາຜົວ ຂ້ອຍໄປນຳແລ້ວພໍ່ເຖົ້າເອີຍ ບໍ່ມີ ດຽວນີ້ຫາ ບໍ່ມີ ຜູ້ຍິງຫາຜົວບໍ່ມີແລ້ວ. ກໍໂຕແມ່ນອັນນາຍບ້ານ ບ້ານຫຼັກ 20 ຫັ້ນເດ້ ເວົ້ານະ. ຜູ້ອື່ນຂ້ອຍກໍບໍ່ເຊື່ອ ແລ້ວບັດນີ້ຜູ້ອັນແຈ້ງອີກແມ່ນອັນລຸງຊຽງທີ ລ້ານສຸກນີ້ເຊື່ອຮູ້ກໍເນາະ ລຸງຊຽງທີເນາະ. ລຸງຊຽງທີ ອໍ ບໍ່ແພງ. ມີແຕ່ເຈ້ປະອອນ ອົງນາຍບ້ານ ບ້ານຫຼັກ 20 ຫັ້ນ ສະວ່າກະໂຕຜົວທີຫ້ານັ້ນແມ່ນອ້າຍນ້ອງຂ້ອຍນີ້ນະ ຢູ່ບ້ານຫຼັກ 10 ຫັ້ນນະ. ເອົາເມຍໄດ້ລູກສອງຄົນແລ້ວນະ ຍັງປະໄປເອົາເຊົານະ ສະວ່າຫັ້ນໄດ໋ ເຈົ້າຍັງເຫັນໄປເບິ່ງ ສະວ່າຍັງຢູ່ ສະວ່າ. ຈະເອ ເອົ້າ ມີຫຍັງວະ? ໃສ່ຂອງນີ້ ໄທກັນເລີຍ. ເອີ ເບິ່ງກ້ອງພີ້ນາ ຈະ ຊິໄດ້ລ່ຳລາພີ່ນ້ອງ ບັດນີ້ກະຕຽມທີ່ຈະອອກເດີນທາງກັບຈາກນາແຈ້ງເນາະ ກະຊິ ແຕ່ວ່າກ່ອນກັບ ບ່າວຊຽງຄົນຫຼົງປ່າເພິ່ນວ່າຊິພາບ່າວຕຽງໄປໃສ ອັນນີ້ກະລໍຕິດຕາມ ຕິດຕາມເບິ່ງພີ່ນ້ອງ ຕິດຕາມເບິ່ງນຳກັນວ່າບ່າວຊຽງຊິພາບ່າວຕຽງຄຳໄປໃສ. ສະບາຍດີບ່າວຊຽງ. ໂດຍ ສະບາຍດີ FC. ຊິພາອ້າຍໄປອີ່ຫຼີແມ່ນບໍ່? ໂດຍ. ຜູ້ສາວສ່ຳນ້ອຍ ແຕ່ຜູ້ສາວບໍ່ທັນຕອບຊັດ. ແຕ້ວ ເຮັດແນວໃດບາດນີ້? ເຈົ້າຊິໝານຢູ່ບໍ່ມື້ນີ້ນະ? ບ່າວຊຽງຄົນໝານ. ບຸກເລີຍລະ ນ້ອງກໍບໍ່ແນ່ໃຈເດ້. ບໍ່ແນ່ໃຈປານໃດເນາະ. ໂດຍ ນັດແທ້ລະມື້ວານນີ້. ນັດແທ້ໃດ. ໂດຍ. ແຕ່ມື້ວານນີ້ເຮົາຜິດນັດຍ້ອນຫຍັງ? ຍ້ອນເຮົາໄປຫາລູກນາຍບ້ານ. ໂດຍ. ແລ້ວເຈົ້ານີ້ນັດບໍ່ເປັນນັດ ມຶງນັດເນົ່າເນາະ. ໂດຍ. ເຈົ້າຄືບໍ່ນັດເຜື່ອໄວ້ຈັກມື້ໜຶ່ງເດ້ບ່າວຊຽງ? ເນາະ ກະຕ້ອງຂໍຂອບໃຈທາງນ້ອງຊາຍອີກທີ່ພາບ່າວຕຽງຄຳໄປ ແລ້ວກະຖືວ່າເປັນທາງອັນຜູ້ແຕ່ງຢູ່ຄົວກິນໃຫ້ແຫຼະ. ກະມານີ້ກະເປັນເຮືອນພໍ່ເຖົ້າພີ່ນ້ອງ ກະອ້າຍນ້ອງທາງເມຍເນາະ. ບ່າວສຸກວ່າຊິມາເອົາເມຍຢູ່ບ້ານເກົ່າພີ້ ເພິ່ນວ່າແນວໃດກະ ດຽວຊິເປັນນ້ອງເຂີຍ ຊິເປັນກອງຫຍັງເກາະ? ກອງມີເນາະ ຊິເປັນນ້ອງເຂີຍກອງມີແມ່ນບໍ່ ບ່າວສຸກ? ຕ້ອງເດ້ ເດີ ດຽວນີ້ນີ້ເອີ້ນບ່າວສຸກຈັ່ງໃດເກາະ? ລຸງສຸກແມ່ນບໍ່? ບັດນີ້ຂັ້ນຕໍ່ໄປນີ້ບ່າວສຸກກໍຊິເອີ້ນປ້າກອງມີ. ແລ້ວສະຫຼຸບແລ້ວໃຜເປັນປ້າເປັນລຸງບາດນີ້? ບ່າວຕຽງຊິງົງເລີຍລະບາດນີ້ ເອົ້າ. ຕອນນີ້ນີ້ຍັງເອີ້ນອັນບ່າວສຸກນີ້ເປັນລຸງຢູ່ຊ່ວງນີ້ ຊ່ວງນີ້ບໍ່? ຊ່ວງນີ້ ແຕ່ວ່າຄັນວ່າໄປຈີບນ້ອງສາວເພິ່ນນີ້ ຊິໄດ້ເອີ້ນເພິ່ນກັບວ່າເປັນປ້າແລ້ວບາດນີ້. ສະແດງວ່າມາພີ້ໄດ້ເອີ້ນປ້າ ໄປພຸ້ນໄດ້ເອີ້ນລຸງເນາະ ແລກກັນແບບຊັ້ນ. ນ້ອງເພິ່ນກະເປັນຕາແພງຄືກັນ ຄືກັນກັບເອື້ອຍເພິ່ນເລີຍ. ກອງມີຜູ້ນັ້ນລະຊື່ອອນເນາະ ອອນເນາະ ອອນ ນ້ອງອອນ. ອັບ ນີ້ບ່າວຕຽງຄຳມາ ຕອນນັ້ນເພິ່ນຍັງຖືພາຜູ້ນ້ອຍໆນີ້ແຫຼະ. ຊື່ອາເລີລະກໍເຮີ້ຍ? ກາວິນ. ຮະ? ກາວິນ ກາວິນ ທ້າວກາວິນ. ໂອ້ ເພິ່ນຫຍອກພໍ່ເພິ່ນ ບູ ເອົາຫຍອກພໍ່ເພິ່ນ ເອົາຫຍອກພໍ່ເພິ່ນ ເອີ້ນນະ. ມາຕອນນັ້ນຄວາມຂີ້ໄຫ້ພີ່ນ້ອງເອີຍ ມາ ຍັງຢູ່ໃນບ່ອນ ຕອນນັ້ນຮອດເດືອນຢູ່ບໍ່? ຕອນນັ້ນມາບໍ່ຮອດເນາະ ບໍ່ທັນຮອດ ເພິ່ນຍັງບໍ່ເຫັນຮຸ່ງເນາະ. ຍັງບໍ່ທັນເຫັນ. ເພິ່ນຍັງບໍ່ເຫັນຮຸ່ງ ເພິ່ນລະໄຫ້. ແຕ່ດຽວນີ້ ວ້າຍ ເພິ່ນເຫັນຮຸ່ງຍິ້ມເປີຍໆ ເພິ່ນນະ ລົມເກັ່ງຂະໜາດ. ວ້າ ບັດນີ້ລະຕິດພໍ່ໃຫ້ຫຼາຍໆເດີ ໃຫ້ແມ່ໄດ້ເຮັດວຽກ. ຕອນນີ້ຍັງບໍ່ທັນໄດ້ເຮັດວຽກອີ່ຫຍັງຫຼາຍເນາະລະເນາະ ຍັງສົດນ້ຳຮ້ອນຢູ່ຊຸມື້ນີ້ໄດ໋. ກໍຍັງກິນນ້ຳຮ້ອນຢູ່. ໄດ້ຈັກເດືອນແລ້ວກໍອ້າຍນ້ອຍນີ້? 4 ເດືອນ. 4 ເດືອນ 4 ເດືອນປາຍແລ້ວ. ຈັກໜ້ອຍກໍຄານ ກໍແມ່ນໄລ່ຄຸບຄືໂຕກະປູນີ້ແລ້ວບາດນີ້. ລ້ຽງລູກພີ່ນ້ອງເອີຍ ກໍຄືລ້ຽງຢູ່ເຂດນອກນີ້ກໍຊິ ຄັນຊິວ່າໜ້ອຍໜຶ່ງ ມັນກໍຊິບໍ່ ອາດຈະບໍ່ຄືໃນເມືອງ ຊິໄດ້ໃຊ້ແບບ ໄດ້ໃຊ້ເງິນໄດ້ຄຳ ໃຊ້ເງິນໃຊ້ຄຳຫຍັງຫຼາຍເນາະ. ແຕ່ອັນນີ້ກໍໄດ້ໃຊ້ແພມເພີດນຳແມ່ນບໍ່? ຫຼັກໆກໍຊິຊື້ແພມເພີດ ແຕ່ວ່າຍັງກິນນົມແມ່ຢູ່. ຄັນຮອດ 6 ເດືອນແລ້ວ ຢູ່ນີ້ນີ້ເຂົາເຈົ້າຈະປ້ອນເຂົ້າແລ້ວເນາະ. ປ້ອນເຂົ້າ ປ້ອນເຂົ້າແລ້ວ. ບູ ບູ. ໂອ້ ຫຼິ້ນເກັ່ງຂະໜາດ. ໄປ ບ່າວສຸກ ດຽວເຮົາອອກເດີນທາງເນາະ. ບັດນີ້ກໍຊິໄດ້ລ່ຳລາພາຈາກເດີນ້ອງນຸ່ງເດີ. ມາງວດໜ້າດຽວຊິໃຫ້ສຸກສັນ ບ່າວສຸກ ອັນ ແຊັດບລັອກກ່ອນ. ແຊັດບລັອກກ່ອນ ຊອກກິນຖ້າ. ໃຫ້ຊອກກິນຖ້າ. ຢູ່ພີ້ກະສ່ວນໃຫຍ່ກະຫາຢູ່ຫາກິນຕາມທຳມະຊາດເນາະ. ໃສ່ກະແລັບ ໃສ່ໂຕໜູ ໂຕຮອກ. ນາຍພານເຮົາກະຜູ້ນີ້ນີ້ ເພິ່ນວ່າແນວໃດ? ຕອບແລ້ວບໍ່? ບໍ່ທັນຕອບ. ໂອ້ຍ ຊິໝານຢູ່ບໍ່? ພວກເພິ່ນເອົາຮູບຜູ້ສາວໃຫ້ດຽວເບິ່ງແລ່ນເດີ. ລາວເຫັນເນາະ ໂອ້ ລາວສົ່ງມາໃຫ້ເພິ່ນເບິ່ງ. ແມ່ນຫວາ? ແມ່ນ. ຕອນນີ້ຕິກຕັອກບ່າວສຸກກຳລັງມາແຮງໃດ໋. ລົງຄລິບໃດກໍເປັນແສນ ເປັນແສນກໍ ວ່າປານ ບອກລົບແນ່ ລົງເພີ່ມອີກວ່ານີ້ ບອກລົງເພີ່ມອີກ. ຕິກຕັອກນີ້ບໍ່ເປັນເລີຍ ເຟສບຸກ. ເອົາ ບ່າວສຸກລົງເຟສບຸກນຳຫວາ? ບໍ່ ຕິກຕັອກ ອ້າຍລົງ ຈຽງຄຳລົງ. ອ້າຍລົງອັນຮູບຫັ້ນຫວາ? ໂດຍ. ໂອ້ ເພິ່ນບອກໃຫ້ລຶບຮູບເພິ່ນນະ. ບໍ່ລຶບ ບອກເພິ່ນ. ອ້າຍຊື້ລະຮູບລະ 10 ພັນ. ອ້າຍຊື້ຮູບລະ 10 ພັນແລ້ວ. ຄັນອ້າຍລົງຊ່ອງນ້ອຍຍັງເຫັນເນາະ. ບໍ່ໄດ້ລົງຊ່ອງອັນຫຼັກໄດ້ໃດ ລົງຊ່ອງນ້ອຍໄດ້ໃດ. ຊ່ອງຢູທູບກັບຕິກຕັອກກັບເຟສບຸກເຂົາເຫັນ ອັນຢູທູບບໍ່ເບິ່ງ ເຂົາບໍ່ ຢູທູບບໍ່ເບິ່ງເນາະ. ໂດຍ. ແຕ່ວ່າໄປເບິ່ງໃນຕິກຕັອກກັບອັນເຟສບຸກເນາະ ສ່ວນຫຼັກເນາະ. ບ່າວສຸກລົງມື້ກີ້ນີ້ ຄົນເບິ່ງເປັນແສນແລ້ວບໍ? ຕິກຕັອກເພິ່ນຄົນດັງເດ້. ບໍ່ວ່າ ເປັນແສນລົບສູນບໍ? ລົບຈັກສູນອອກສອງ. ເອົາ ບັດນີ້ເຮົາອອກກ່ອນ ບັດນີ້ ຈັ່ງໃດກໍຂອບມຸກຂອບໃຈນ້ອງນຸ່ງເບິດສູ່ຄູ່ສູ່ຄົນ ແລ້ວກໍພີ່ ເຈົ້າ ຂ້ອຍຍັງບໍ່ທັນໄດ້ຂອບໃຈດອກ. ໂດຍ. ເຈົ້າຍັງຕ້ອງໄດ້ພາໄປຕໍ່ໜ້າອີກ. ໂດຍ. ຕ້ອງຮັບຜິດຊອບບ່າວສຸກໃຫ້ມັນຮ້ອນເດ້. ໂດຍ. ຄັນບ່າວສຸກບໍ່ໄດ້ເມຍປີນີ້ແລ້ວແມ່ນເຈົ້າຮັບຜິດຊອບ. ໂດຍ. ບ່າວຊຽງຮັບຜິດຊອບເລີຍ. ໂດຍ. ບ່າວຊຽງກໍຍັງໂສດຄືກັນ. ໂສດຄືກັນ ເອົາໂຕບໍ່ລອດແລ້ວຍັງໃສ່ ເອົາໂຕເອງຍັງບໍ່ລອດເລີຍ. ເນາະ ເອົາ ຈັ່ງໃດກໍຂອບໃຈນ້ອງນຸ່ງ ດຽວພາໄປເລີຍບັດນີ້ ໄປພີ່ນ້ອງ ໄປ ໄປກັນເດີ ໄປກ່ອນ ໄປກ່ອນ. ປາດໂທ້ ບ່າວສຸກ ເບິ່ງເຂົາເຈົ້າມາຫຍັງພຸ້ນ. ອໍ ໂທ້ ໄປຊ້ອນບໍ? ອໍ ໂທ້ ຊ້ອນຮວກບໍ່ຫາ? ເອົາ ບ່າວຊຽງ ຈັບໃຫ້ແດ່ ບ່າວຊຽງ ດຽວຊິຢອກກ່ອນ. ເຂົາບໍ່ອາຍ ເຂົາບໍ່ອາຍເນາະ ພຸ້ນ ບໍ່ອາຍ ມີຜົວເບິດແລ້ວເນາະ. ໄດ້ ໄດ້ ໄດ້. ສຳພາດຜູ້ເສື້ອຂຽວຫັ້ນ ເສື້ອຟ້າແມ່ນບໍ່? ໂດຍ ເພິ່ນຍັງອາຍໃຫຍ່ ໂອ້ ພີ່ນ້ອງເອີຍ ເບິ່ງເພິ່ນໄປຊິເລີນີ້. ອໍ ຄືຫຼາຍຄົນແທ້ ໄປຊິເລີອັນນີ້ ໄປຊ້ອນຮວກ. ຊ້ອນຢູ່ນ້ຳອີ່ຫຍັງ ນ້ຳສະໂງຍ. ເອົາ ອັນນີ້ນ້ຳສະໂງຍ ຫຼືນ້ຳອີ່ຫຍັງກໍ ນ້ຳສ້ານ ນ້ຳສະໂງຍເນາະ. ແລ່ນໄປຊ້ອນມາ ແລ້ວກໍເອົາມາເຮັດກິນໃຫ້ຜົວກິນອີກເນາະ. ນີ້ ແລ້ວກໍ ນີ້ແຫຼະ ຊີວິດບ້ານໆ ພີ່ນ້ອງ ກໍເຂົາເຈົ້າກໍແບບມີຄອບມີຄົວແລ້ວວ່າຊີ້ນະ ເຂົາເຈົ້າກໍໄປຫາຢູ່ຫາກິນ. ສ່ວນຫຼາຍຜູ້ຍິງກໍຊິເປັນຄົນໄປຫາຢູ່ຫາກິນມາສູ່ລູກສູ່ຜົວເນາະ ກໍຊິປະມານນີ້ເນາະພີ່ນ້ອງ. ຮຶບ ຮຶບ ໂອ້ຍ ເບິ່ງ ມາເບິ່ງກະຕິບເຂົ້າກ່ອນບັດນີ້. ດຽວ ໂອ້ ກຳລັງສານວ່າ ຂຶ້ນເບິ່ງກໍໄດ້ບໍ່? ເບິ່ງ ຂຶ້ນເບິ່ງກ່ອນ. ອ້າວ ໂອ້ຍ ເອົາແລ້ວ ໂອ້ ເບິ່ງ ເອົາຂຶ້ນໜ່ວຍຍາວແທ້ອັນນີ້. ບໍ່ ມັນຫັກເດ້ ເອົາ ຫັກແນວເລີ ເອົາຄືເບິ່ງອັນໜ່ວຍຈະເປັນແລ້ວນະ. ເອົາມາໂຕຊະເປັນແລ້ວ. ເອົາ ບໍ່ສຸກຈັບໃຫ້ ບໍ່ຕຽງເດ້. ເຄິ່ງ ໜ່ວຍຊິຫັກເຄິ່ງ ແມ່ນຫວາ? ເຮັດສອງ ເຮັດສອງອັນບໍ່ນີ້? ສອງໜ່ວຍບໍ່? ມັນຊິຫັກເຄິ່ງກາງ ມັນເປັນສອງອັນ. ໄມ້ແທ້ເລີຍ. ໄມ້ແທ້ໆເລີຍບໍ່ນີ້? ແມ່ນບໍ່? ໄມ້ແທ້ໆບໍ່ນີ້? ເອີ ອັນນີ້ ເທົ່າເລີອັນນີ້? 200,000 ປາຍ. ປາໂຕ ໂອ້ ເຂົາເອົາເຮີດໄດ້ 250,000 250,000 ເຂົາຕິໄດ້. ບໍ່ຄືແອບດອນພຸ້ນ. ຄັນສົມມຸດເອົາປັນລູກຫຼານນີ້ຈັກແສນນີ້? ເອີ ກໍເວົ້າຫັ້ນແຫຼະ ກໍ 200,000. ໂອ້ ພະນັກງານເຂົາບໍ່ເຈຈັກໜ້ອຍ. ບໍ່ເຈເລີຍເນາະ. ໂອ້ ເຂົາລົງມາເຂົາລະເຫັນເຂົາລະເອົາເລີຍ. ໂອ້ 250,000 250,000 ເນາະ. ໂອ້ ແຕ່ລູກລະ 200,000 ວ່າຕິ. ໂອ້ ໂອ້ ກໍຂໍນຳກໍ 250,000 ກໍ ປ້າ ໜາຄັກແທ້ເນາະ. ລະເຖົ້າ ລະເຖົ້າແລ້ວລະເຮັດເປັນແນວນີ້. ດຽວຖາມ ຄັນໜ່ວຍສ່ຳນີ້ໄດ້ເທົ່າເລີ? 100,000. ແລ້ວມີໜ່ວຍນ້ອຍກວ່ານີ້ໜ້ອຍໜຶ່ງ ແລ້ວໃຫຍ່ກວ່ານີ້ໜ້ອຍໜຶ່ງບໍ່? ບໍ່ ບໍ່ມີ. ເອີ ມີແຕ່ສອງລຸ້ນເນາະ. ດຽວໂທຖາມເມຍກ່ອນເດີ ໂທຖາມເມຍກ່ອນ. ໜ່ວຍ 250,000 250,000 ນີ້ກະປະມານຈັກຮ້ອຍວະ? ບໍ່ຄືອັນ 400 ປະມານ 400 ໃນເມືອງໃດ. ເອີ ປະມານ 400. ເອີ ໝໍລູກເອົາມາໃຊ້ລະ 10 ປີ. 10 ປີ. ບໍ່ ຕົວນີ້ລາວວ່າເປັນໄມ້ແທ້ ສ່ວນຫຼາຍໄມ້ເຮືອຫັ້ນນະ ມັນຊິບໍ່ເກັບ ອັນນີ້ໄມ້ແທ້ແມ່ນບໍ່? ໄມ້ແທ້. ເກັບຄວາມຮ້ອນໄດ້ດີ. ບໍ່ເຊື່ອກໍຄືນັ່ງແມ່ ຄັນຍັງເປ້ລະບໍ່ເອົາເລີຍຄ່ະ. ໂອ້ ໜ່ວຍ 250,000 ນຳພໍ່ເຖົ້ານີ້ ໄມ້ແທ້ ຂອງແທ້ນີ້. ເອົາບໍ່? 250,000. ນີ້ ໃຫຍ່ວະ ກໍບໍ່ເຍອະ ອັນນີ້ເດ້ ນີ້ ຄືບໜຶ່ງ. ເອີ ພໍດີນະ ກໍພໍດີໃຊ້. ນີ້ ນີ້ ພໍ່ເຖົ້າ ແພງເນາະ. ພໍ່ເຖົ້າເວົ້າແນວນີ້ ພໍ່ເຖົ້າເວົ້າວ່າ ຂຶ້ນຢຽບກໍໄດ້ ຕິບເຂົ້ານີ້ຫາ. ຮັບປະກັນ ນີ້ ຮັບປະກັນ. ຂຶ້ນແມ່ ນີ້ ໄມ້ເລີເຮັດຕີນ ເຮັດຕີນນີ້ໄມ້ເລີ. ເອົາໄມ້ເລີເຮັດຕີນ. ໄມ້ອັນນີ້ນະ ໄມ້ເຄືອເຂົາ. ໄມ້ເຄືອເຂົາ ເອີ. ມັນໜາ ມັນຊິບໍ່ຄືຕີນອັນນັ້ນໃດ໋ ເອີ ຕີນໂຕບ່ອນເຈົ້າຊື້ນະ. ເປັນໄມ້ແທ້ເບິດເລີຍ ນີ້ ໜາໆຊະໄດ໋ ໜັກໆໜາໆຊະ. ເອີ ຄັກຢູ່ ລາວບໍ່ຫຼຸດບໍ່ ລາວຫຼຸດ ບໍ່ຫຼຸດເລີຍບໍ່? ໄປໃຊ້ລະຮອດ 2 ປີ 3 ປີກໍຍັງບໍ່ເປ້ລະ ໂອ້ຍ. ນີ້ ເສຍ ໂອ້ ໂອ້ ເປັນພັບ ພັບເຂົ້າໃນນີ້ ຫຼາຍເລີຍ ແຕ່ວ່າຫຼາຍມື້ນີ້ຝົນພາກໃຕ້ ງາມແລ້ວ ບໍ່ໄດ້ກິນຫຼາຍກໍງາມແລ້ວ ຮອດໝົດ. ບໍ່ຄັນ ແຕ່ວ່າລາວຂາຍເທົ່າໃດ? 250,000. 200,000 ພໍ່ເຖົ້າເວົ້ານະ. 200,000 ບໍ່? ແຕ່ໜ່ວຍນີ້ລະ ໜ່ວຍລະແສນນີ້. ອັນນີ້ລະ 20 ຄັນນີ້ລະຂາຍ 100,000 ອັນນີ້ລະ 25 250,000. ລຽບຮ້ອຍພີ່ນ້ອງ ຊື້ກະຕິບເຂົ້າຊ່ອຍພໍ່ເຖົ້າເພິ່ນ ຮູ້ວ່າເປັນຫຼານເຂີຍ ແລ້ວກະປັນໃຫ້ເລີຍພີ່ນ້ອງເອີຍ 200,000. ທີ່ຈິງບ່າວຕຽງກໍຊິບໍ່ໄດ້ຕໍ່ເພິ່ນແຫຼະ ແຕ່ວ່າເພິ່ນເອົາໃຫ້ ເພິ່ນເອົາໃຫ້ບ່າວຕຽງຄຳ ກໍຂອບໃຈເພິ່ນ. ໂອ້ຍ ມາຢ້ຽມພໍ່ເຖົ້າອີກກ່ອນ. ໄດ້ບົວຊ້ອນແລ້ວ ເຂົາສຽງໝອນຊ່ອງອ້າຍນ້ອງເພິ່ນນະຕັດດິກ. ອັນນີ້ກໍສານຕິບເຂົ້າອີກ. ຢາກໃຫ້ເຈົ້າຍັງແຂງແຮງ. ເອົ້າ ຍັງ ອັນນີ້ກໍສານຕິບເຂົ້າອີກ. ເອີ ຢາກໄດ້ທາງລົງມາຊື້ນະ. ເອີ ຄືເຖົ້າສຽງພິມ ມີຢູ່ແລ້ວສານຕິບເຂົ້າຫາ ຍັງຢູ່ບໍ່? ໂຕສານແລ້ວ ໂຕສານແລ້ວມີຫວະ? ບໍ່ມີ ໂຕດຽວໜຶ່ງ ອັນເຂົ້າ ຮັ່ງຢູ່ແລ້ວ ຈູວັນເຕີຫັ້ນຮັ່ງຢູ່ແລ້ວ. ເຂົາຈອງໄວ້ລະ. ເອີ. ໂອ້ຍ. ອັນນີ້ກໍສານໃຫ້ຈູວັນເຕີແຫຼະ. ສານປຸບເອົາປັບເນາະ. ເອີໆໆ. ແມ່ວ່າທອງວັນ ສຸກວ່າມານອນຢູ່ເຮືອນໄມ້ຄຳຫັ້ນ ໂອ້ຍ ບໍ່ຮູ້ວ່າຂຶ້ນໄປອ້າສົບອ້າປາກຢູ່ເບິ່ງມວຍຢູ່ເຮືອນກລ້ອງຫັ້ນ. ຊິໄປຫຼິ້ນ ຊິເລົ່າເລື່ອງສູ່ຟັງແລ້ວເນາະ. ເອີ ມາເຮັດອັນນິທານຟັງອີກເນາະ ນິທານອັນນ່າ ຜູ້ຍິງຫ້າຜົວ. ເອີ ຂ້ອຍໄປນຳແລ້ວພໍ່ເຖົ້າເອີຍ ບໍ່ມີ ດຽວນີ້ຫາ ບໍ່ມີ ຜູ້ຍິງຫ້າຜົວບໍ່ມີແລ້ວ. ກໍໂຕແມ່ນອັນນາຍບ້ານ ບ້ານຫຼັກ 20 ຫັ້ນເດ້ ເວົ້ານະ. ຜູ້ອື່ນເຂົາກໍບໍ່ເຊື່ອ ແລ້ວບັດນີ້ຜູ້ອັນແຈ້ງອີກແມ່ນອັນລຸງຊຽງທີ ລ້ານສຸກນີ້ເຊື່ອຮູ້ກໍເນາະ ລຸງຊຽງທີເນາະ. ລຸງຊຽງທີ ອໍ ບໍ່ແພງ. ມີແຕ່ເຈປອອນ ອົງນາຍບ້ານ ບ້ານຫຼັກ 20 ຫັ້ນ ສະວ່າ ກະໂຕຜົວທີຫ້ານັ້ນແມ່ນອ້າຍນ້ອງຂ້ອຍນີ້ນະ ຢູ່ບ້ານຫຼັກ 10 ຫັ້ນນະ. ເອົາເມຍໄດ້ລູກສອງຄົນແລ້ວນະ ຍັງປະໄປເອົາເຊົານະ ສະວ່າຫັ້ນໄດ໋. ເຈົ້າຢາກເຫັນໄປເບິ່ງ ສະວ່າຍັງຢູ່ຊຸມື້ນີ້ ສະວ່າ. ຈົນນັ້ນຂ້ອຍບໍ່ເຊື່ອແລ້ວ ຂ້ອຍວ່າບໍ່ ຂ້ອຍບໍ່ເຊື່ອ ຂ້ອຍບໍ່ທັນເຫັນນະ ເຖົ້າສ່ຳນີ້ບໍ່ທັນເຫັນ. ໂອ້ຍ ເຈົ້າ ຜູ້ຍິງຫ້າຜົວເນາະ ບໍ່ທັນເຫັນ. ຄັນວ່າເຈົ້າບໍ່ເຊື່ອ ເຈົ້າຢາກເຫັນໄປເບິ່ງ ສະວ່າ ຢູ່ວັດນາວາງເຕີ ສະວ່າ ຢູ່ວັດນາວາງເຕີ. ແລ້ວແມ່ນຜົວທີຫ້ານີ້ແມ່ນເດືອນນີ້ສາມເທື່ອແລ້ວ ສະວ່າ ອອກຮອດແຕ່ທົ່ງນາແລ້ວແມ່ນຄືຮອດແຮງ ແລ້ວກໍກັບເຂົ້າ. ເອີ ຢູ່ເຂົ້າໄປແລ້ວພັດຢູ່ສຳບາຍຢູ່ ສະວ່າ. ເອີ ອັນເປັນຮ້ອນເປັນຮົນນະ ຄັນອອກຈາກກະໂຕເນາະ. ເຫິງໆ ແລ້ວແມ່ນຢາກເຫຼືອນີ້ນະ ລັກນີ້ນະ ອອກຮອດແຕ່ທົ່ງນາໄວ້ ຄືຮອດຫາເຊົາຢູ່ ແລ້ວມັນກັບເຂົ້າ. ເອີ. ລະຊ່ວງ ສະວ່ານະ ສາມເທື່ອແລ້ວເລີຍຢ່າ ຜົວທີຫ້າຫັ້ນນະ. ໄດ້ເລີກກັນບໍ່? ເອີ ສີ່ຜົວຫັ້ນນະແມ່ນບໍ່ຕົ້ນ ຜົວທີຫ້ານີ້ຕົ້ນ. ຢາກອອກນະເນາະ. ຄືຊິແມ່ນຄືຮອດໄອ້ລູກທາງບ້ານເກົ່າ. ເອີ ຍັງມີເມຍ ຍັງມີລູກຢູ່ ແລ້ວປະໄປເອົາຊື່ໆ ປະໄປ ເອົາຊື່ໆນະ. ແຕ່ຄວາມໝາຍຄືວ່າຢາກກັບ ເນາະ ແຕ່ວ່າຍັງຄິດຮອດ. ເອີ. ຄິດຮອດແບບເສົ້າຢູ່ເນາະ. ແຕ່ລ້ານແລ້ວ ໄປຮອດໄປເບິ່ງຕົວຈິງແລ້ວບໍ່ມີນີ້ກໍວ່າເນາະ. ຊື່ລະຊື່ນຳເລີວ່າບໍ່ຈື່ກໍໄປ ຫຼືວ່າເຮົາຖາມບໍ່ຖືກບໍ່ຄື ເຮົາຖາມຊື່ບໍ່ຖືກ. ຂ້ອຍກໍບໍ່ໄດ້ຖາມຊື່. ເອີ ນີ້ລະບໍ່ຮູ້ຊື່. ໂຕໃນບ້ານ ບ້ານຫຼັກ 20 ມື້ນີ້ແຕ່ກີ້ລະຫານແຕ່ຂ້ອຍລະຕໍ່ດຽວເດ້ເນາະ. ເຊົ້າກໍໄອ້ເມຍໄປຂາຍເຄື່ອງຢູ່ທາງນັ້ນ ທາງອັນເມືອງຮຽງພຸ້ນ. ເອີ. ລູກລະເຖົ້າແມ່ຍິງຫັ້ນລະ ລົງໄປນາຫີນ. ເອີ. ໄປຢາມແມ່ເຖົ້າຢູ່ນາຫີນ ລະພ້ອມເດີໄປເຝົ້າຫານໃຫ້ເຂົານະ ລະເຖົ້າລະຈຽນນະ. ອ້າວລະ ມຶງເຫັນແລ້ວຫວາ ແມ່ຍິງລະຫ້າຜົວນະ ບໍ່ໄດ້ເຫັນແລ້ວວ່າເຖົ້າສ່ຳນີ້. ໂອ້ຍ ຜົວທີຫ້ານະແມ່ນຈຸມອ້າຍຈຸມນ້ອງຂ້ອຍນີ້ນະ ເອົາເມຍຢູ່ຫຼັກ 10 ນີ້ນະ. ໄດ້ລູກສອງຄົນແລ້ວນະ ປະໄປເອົາເຊົາລະ. ແຕ່ວ່າຢູ່ໄປຢູ່ມານັ້ນ ຜົວທີຫ້ານີ້ແມ່ນເຫຼືອຕົ້ນກັບມາອີກລະສາມເທື່ອແລ້ວ ຫາກແຕ່ວ່າອອກຮອດແຕ່ທົ່ງນາ. ອອກຮອດທົ່ງນາແມ່ນກັບເຂົ້າອີກ. ແລ້ວເຈົ້າຢາກເຫັນລະໄປເບິ່ງ ສະວ່າບໍ່ເຊື່ອຂ້ອຍ ສະວ່າແນວນັ້ນນະ. ໂຕກໍ ໂຕຈະກໍເລີຍເຊື່ອແລ້ວ ຂະໜາດວ່າເລີຍເຊື່ອ ແຕ່ວ່າບໍ່ໄດ້ໄປເບິ່ງຕົວຈິງ. ເຊື່ອໝູ່ຕົວະບໍ ຫຼືວ່າຈິງ ບໍ່ຮູ້ ບໍ່ກ້າແຕ່ຈູລ້ານເດ້ໄປເບິ່ງຕົວຈິງ. ດຽວມັນບໍ່ຮູ້ຊື່ກໍເລີຍເນາະ ຈັກຊິຖາມແນວເລີຍ. ເອີ. ເຂົາເຈົ້າກໍມັນເຫິງແຫຼະ. ແມ່ນກໍ ແມ່ນກໍ ບ້ານນາວາງ ບ້ານນາວາງເຕີນະ. ບ້ານນາວາງເຕີ. ມີສອງນາວາງເນາະ. ສອງນາວາງເດ້ ນາວາງເຕີ ນາວາງເໜືອເດ້. ບ້ານນາວາງເຕີ. ແຕ່ກ່ອນມັນເປັນເມືອງຫຍັງເລີຍເກາະ ເມືອງຫຼັກ 20. ບໍ່ໄດ້ ຈັກແມ່ນແລ້ວເດີ ເຂົາຂຶ້ນກັບເມືອງເລີຍວ່າ ນາວາງນະ. ດົນແລ້ວເນາະ. ດົນແລ້ວກໍ ຕອນນັ້ນບໍ່ແມ່ນເຂົາເຂົ້າຫີນບູນຫວາ ເມືອງຫີນບູນຫວາ. ບໍ່ມີຫີນບູນ ດຽວນີ້ນາວາງມີແຕ່ນາກາຍ ເນາະ. ຍັງເຂົ້າກັບເມືອງນັ້ນບໍ່? ແຕ່ກ່ອນລະໜ້າຈະຂຶ້ນກັບຄຳເກີດ ແຕ່ກ່ອນນະ. ແຕ່ກ່ອນ ແຕ່ດຽວນີ້ເປັນນາວາງຫັ້ນແຫຼະ. ໂອ້ ແມ່ນ ຍັນແມ່ນຂຶ້ນກັບຄຳເກີດແທ້. ແຕ່ກ່ອນນີ້ຂຶ້ນກັບຄຳເກີດ. ເອີ ຂຶ້ນກັບຄຳເກີດແທ້ໃດ໋. ເປັນເມືອງນາກາຍ. ເພາະວ່າອັນຄົນຄຳເກີດນີ້ໄປໆມາໆຫາດຽວຢູ່ຕະຫຼອດນະ. ມັນຂ້າມພູໜ້ອຍດຽວໜຶ່ງນະ. ນັ້ນນະ ມັນຂ້າມພູໄປທາງອັນ ອີຫຍັງກໍ ໜອງເມັກບໍ? ແມ່ນແລ້ວບໍ? ແມ່ນແລ້ວ ແມ່ນແລ້ວ. ຄ ຂ້າມໄປທາງນັ້ນ ຂ້າມພູໃນນັ້ນແຫຼະ ແມ່ນແຫຼະ ແຕ່ກ່ອນເຂົາຂ້າມພູດວງຫັ້ນໄປແລ້ວ ແມ່ນເລີຍ ແມ່ນແຫຼະ ແມ່ນແຫຼະ ເຂົາກໍທ່ຽວໄປແກ້ຄືທູນເດ້ແຕ່ ກີ້ ຂຶ້ນກັບເມືອງຄຳເກີດແຫຼະ ແມ່ນແຫຼະ ດຽວນີ້ລະເປັນເມືອງນາກາຍ ແຕ່ວ່າຕາມທີ່ລູກໄປຕະຫຼອດແຫຼະ ມັນບໍ່ເປັນນາວາງເຕີ ນາວາງເໜືອ ມັນເປັນນາວາງອັນດຽວແລ້ວ ວ່າ ດຽວນີ້ເນາະ ແຕ່ກີ້ນີ້ມີນາວາງເຕີ ນາວາງເໜືອໄດ໋ ມັນມີຢູ່ລວມນຳດຽວຫັ້ນແຫຼະ ມີອີ່ຫຍັງເກາະ ບ້ານກະຈິງ ບ້ານຫ້ວຍມາຊ່ອງ ເຂົາເອີ້ນເນາະ ດຽວນີ້ນະ ເນາະ ເຂົາຍ້າຍມາໂຮມເຂົາດຽວ ແຕ່ນາວາງເຕີ ນາວາງເໜືອນີ້ບໍ່ໄດ້ຍິນ ແຕ່ກີ້ກໍໜ້າຈະເປັນແບບຊັ້ນຕິເນາະ ເຂົາເຈົ້າຫາກະໂຮມນີ້ ປີຂ້ອຍຢູ່ຫຼັກ 20 ຫັ້ນນະ ອົງໜຶ່ງນະ ຄົນຢູ່ທາງອຸນລະມາ ລະຂ້ອຍໄປອິນນຳເຊົາຢູ່ລົດໂດຍສານຫັ້ນ ບັດນີ້ສະລະເອົາລູກສາວນ້ອຍມາ ມາ ລົດຊິໄປແລ້ວ ສະວ່າ ໂອ້ຍ ລືມໄດ້ເອົາຊີ້ນ ສະວ່າ ຂ້ອຍລະແລ່ນລົງມາເອົາອັນຮ້ານອັນນັ້ນ ແມ່ຂອງອັນ ວ່າເຫຼົ້າພ້ອມລະສານກະຕິບເຂົ້າໄປພ້ອມກັນ ໄດ້ຢູ່ບໍ່ພໍ່ເຖົ້າ? ກໍໄດ້ກໍ ລອງເບິ່ງດູຫາ ອັນນັ້ນ ທັງເຫຼົ້າທັງສານນີ້ ແມ່ອິນແປງບໍ? ຄວາມສາມາດສະເພາະໂຕໄດ້ ທັງເຫຼົ້າທັງສານ ກະຕິບໄປພ້ອມ ແລ້ວບັດນີ້ຂຶ້ນມາ ລົມວ່າ ລະເຫັນນຸ່ງຊົງເສື້ອຫວຽດຂຽວຫັ້ນ ຂ້ອຍຄິດວ່າຄົນຢູ່ເມືອງຈຳ ວ່າຕ້ອງແມ່ນຄົນຢູ່ທາງເມືອງເຮົາ ວ່າອົງນີ້ ຂ້ອຍລະຖາມວ່າ ຂໍອະໄພໂທດໄດ້ບໍ່ຮູ້ ລະຖາມອັນ ເຈົ້າຢູ່ບ້ານເຈົ້າຢູ່ນີ້ເມືອຫາບ້ານເຈົ້າຄືຊິໃກ້ເນາະ ສະວ່າໃກ້ໃດ ຂ້ອຍລະຖາມວ່າຈັກມື້ຈັ່ງເມືອຮອດ 3 ມື້ຈັ່ງເມືອຮອດ ອ້າວ ໂຕລະຄິດເສີເອົາ ຢູ່ອຸ່ນເມືອຫາກະ ອັນ ເມືອງຈຳມັນກະ 3 ມື້ ຕອນຍ່າງເດ້ ຍ່າງໄປເນາະ ວ່າຕ້ອງແມ່ນແລ້ວບັດນີ້ ໂຕລະຖາມວ່າ ຢູ່ນີ້ເຈົ້າໄປນອນກະເລີ ເຈົ້າເມືອນີ້ ຢູ່ນີ້ເມືອນອນ ອັນ ໂພນແຈ້ງ ສະວ່າ ອ້າວ ບໍ່ແມ່ນເດີຊັ້ນນະ ຄັນແມ່ນວ່າເມືອນອນ ອັນ ນ້ຳປ້ອນບໍ ພູກາດບໍ ຂ້ອຍຕ້ອງແມ່ນ ສະວ່າເມືອນອນໂພນແຈ້ງ ຢູ່ໂພນແຈ້ງເດ້ ລຸກມາແຕ່ 7 ໂມງ ຍ່າງແຕ່ 7 ໂມງ 4 ໂມງແລງລະຮອດບ້ານນາວາງ ສະວ່າ ໂອ້ ແມ່ນເພິ່ນທາງນີ້ເດີວ່າ ເມືອນອນນາວາງ ບາດນີ້ ຢູ່ນາວາງ ຍ່າງແຕ່ນາວາງ 7 ໂມງຕອນເຊົ້າ ມື້ອື່ນລະຍ່າງ 7 ໂມງ 5 ໂມງແລງຈັ່ງຮອດບ້ານຂ້ອຍ ສະວ່າ ເມືອຕັງ ຍັງແມ່ນຕັງເຕິງຕັງຕອງບໍ ສົງໄສ ອັນ ມັນຊອດດຽວເດ້ ທັງເຕິງທັງຕອງມັນກໍຊອດດຽວ ເພາະວ່າຂ້ານາວາງມາແມ່ນເປັນທາງລົດໄຖ ສະວ່າ ແມ່ນ ທາງລົດໄຖ ທາງລົດໄຖ ລະຂ້ານັ້ນໄປແມ່ນຍ່າງຕີນ ສະວ່າ ຍ່າງຢ່າງດຽວເລີຍ ຍ່າງຢ່າງດຽວ ສະວ່າ ມັນຂ້າມຫ້ວຍ ມັນຂ້າມນ້ຳເທີນເດ້ ເນາະ ຍ່າງ ສະວ່າບໍ່ມີທາງລົດໄຖໃດ ຂ້ານາວາງເມືອນະ ສະວ່າແນວນັ້ນ ມັນຂ້າມອັນນ້ຳ ອັນນ້ຳຫຍັງເນາະ ບໍ່ຕຽງບໍ່ຈື່ ບໍ່ແມ່ນນ້ຳເທີນເດີ ຈັກແມ່ນມັນນ້ຳມາເລີຍລະ ກໍຍ່າງຂ້າມພູໄປແລ້ວຍ່າງທາງຕີນລະບາດນີ້ 5 ໂມງແລງແລ້ວຈັ່ງຮອດບ້ານຂ້ອຍໄດ້ ສະວ່າ ແລ້ວຂ້ອຍລະເວົ້າວ່າ ບ້າ ຂ້ອຍຖາມລະ ແລ້ວມົວນີ້ຂ້ອຍຢາກໄປຫຼິ້ນນຳນະ ຢາກໄປຂໍບ້ານ ແລ້ວບໍ່ລ່ຳບໍ່ລອຍມາກາງເຮືອນກາງຊານ ແລ້ວສະລະວ່າ ເອົາບອກບ້ານອັນບີບເຂົານີ້ເດີ ປີ້ເຂົາຕິດດຽວ ປະລະເກີຕຶກອອກຄືເກົ່າ ຫວ່ານ ຫວ່ານຫັ້ນນະ ໂຕລາວຖາມວ່າ ອ້າວ ເອົາມາໃຫ້ເອົາເລີຍ ແນວນີ້ລະໃສ່ສຳລັບແນວເລີຍ ຫວ່ານແນວນີ້ ສະວ່າ ໂທນຄອນຕີ 5 ກິໂລ ໂທນຄອນຕີ 5 ກິໂລ ເອົາຄອນຕີມາທຸບນີ້ບໍ່ເປັນຫຍັງເລີຍ ຄອນຕີ ເອົາໄວ້ນຳເຮົາລະແມ່ນຄອນຕີ 5 ກິໂລລະ ເຊີນເຮົາທຸບເລີຍ ສະວ່າຢາກທຸບເອົາເລີຍກໍທຸບ ນອນເຮົາທຸບກໍທຸບ ສະວ່າ ໂທນ 5 ກິໂລ ຄອນຕີ 5 ກິໂລແມ່ນໂທນ ໂທ ລະໂຕລະຖາມວ່າ ຄອນປອນຫັ້ນແຫຼະເນາະ 5 ກິໂລ ກະລຸ້ນເຮົາເອັນໜ້າຕັ້ງພຸ້ນກໍ ລຸ້ນເຂົາທຸບຫີນກໍ ອັນລາຄາເທົ່າໃດ 20 ລ້ານ ຄົນຕັ້ງຕຶກເລີຍ 20 ລ້ານ ຄົນຕັ້ງຕຶກເລີຍ ໂອ້ ແລ້ວລົດຈັກ ລົດຫັ້ນລະຕິດຈັກບຶ້ນຂຶ້ນຫາງໄປ ຄົນລະອອກ 20 ລ້ານແຕ່ກີ້ແມ່ນບໍ່? ໂອ້ຍ ເປັນແສນບາດພຸ້ນແລ້ວ 20 ລ້ານຕອນນີ້ ແລ້ວສະວ່າ ເອົາບໍ່ ຄັນເອົາລະ 7 ມື້ລະເຮີມາຮັບເອົາຂ້ອຍຢູ່ຄິວລົດນີ້ ຂ້ອຍບໍ່ຮູ້ເຮືອນເຈົ້າ ແມ່ນຂ້ອຍເມືອນີ້ 3 ມື້ ມື້ທີ 4 ຂ້ອຍໄປຂຸດບ້ານ ມື້ທີ 5 ຂ້ອຍມາ ມື້ທີ 6 ຂ້ອຍມາ ມື້ທີ 7 ຂ້ອຍມາຮອດ ໂອ້ 7 ມື້ 7 ມື້ ສະກະໄລວ່າ 7 ມື້ ເອີຍ ມື້ ຍ່າງ 3 ມື້ ມື້ທີ 4 ແລ້ວມັນຂຸດ ມື້ທີ 5 6 7 ແລ້ວຈັ່ງຮອດ ຈັ່ງຮອດ ຍ່າງ 3 ມື້ ແລ້ວບັດນີ້ລົດລະຕິດຈັກບຶ້ນຂຶ້ນ ຂ້ອຍລະອອກ ໂອ້ຍ ລືມໄດ້ຖາມຊື່ເສົາ. ອັນເດ ເຈົ້າວ່າ ບໍ່ໄດ້ຖາມຊື່ເສົາ ແລ້ວກໍບໍ່ໄດ້ຖາມບ້ານສະຢູ່ ເປັນບ້ານອັນເລີ. ຮູ້ແຕ່ວ່າໄປທາງ ແທ້ຊິຂ້ອຍເອົາເຄື່ອງໄປຕ້ອນຊະຈັກສາມສີ່ເທື່ອ ບໍ່ມີຮອດ 20 ລ້ານ 10 ລ້ານນະຕາຍໃຫ້ຂ້ອຍເລີຍ ບ້ານຕົວນັ້ນ ບໍ່ຮອດ 20 ລ້ານເນາະ. ຂ້ອຍເອົາເຄື່ອງໄປຕ້ອນ ແພ້ຄວາມດີເດີ. ຮອດສາມສີ່ເທື່ອແລ້ວ ບໍ່ມີຮອດ 20 ລ້ານ 10 ລ້ານຕ້ອງໄດ້. ກໍໄດ້ເລີຍລືມຖາມ ລົດຕິດຈັກແລ້ວກໍເລີຍອອກແລ້ວພາລົດໄປແລ້ວຈັ່ງນຳ. ໂອ້ຍ ບໍ່ໄດ້ຖາມຊື່ເສົາ ແລ້ວກໍບໍ່ໄດ້ຖາມບ້ານອີກ ແທ້ ແລ້ວບໍ່ຊັ້ນຊິໄດ້ວ່ານະເນາະ. ບຸນບໍ່ເຖິງວ່າ ໂອ້ ແຕ່ຊິໄດ້ໝູນໄປໃຫ້ລູກໃຫ້ຫຼານວ່ານະ. ເອົາ ເລື່ອງລາວພີ່ນ້ອງເອີຍ. ອັນນີ້ອັນສານນັ້ນເລີຍວ່າ ລອງສານມັນລາຍຫຍັງນີ້? ເລີ ເຂົາເອີ້ນໃຫ້ລາຍອຳ ລາຍອຳ. ຄັນວ່າງາມນະແມ່ນສານລາຍກະແຕ ລາຍອັນເຮົາ ເຂົາເອີ້ນລາຍຕັ້ງລະ ລະເອີ້ນລາຍຂວ້າງ ລາຍຕັ້ງລະລາຍຂວ້າງຫັ້ນງາມ ແຕ່ວ່າມັນບໍ່ໝັ້ນ. ມັນສານປະເພດລາຍຊ່ອງຫັ້ນ ມັນເຮັດຕອກແຂ້ງນີ້ສານບໍ່ໄດ້ ມັນສັບບໍ່ເຂົ້າ ຫ່າງຢູ່. ຄັນວ່າເຮົາເຮັດໃຫ້ໝັ້ນນະ ລະເຮັດລາຍອັນນີ້ ມັນລະສານເສັ້ນໜາເສັ້ນແຂງກໍສັບເຂົ້າ ມັນລະໝັ້ນ. ສັບນັ້ນເລີຍນີ້ ລາຍສາມແມ່ນບໍ່ນີ້? ອັນລາຍຂວ້າງນີ້ລາຍສາມ ແຕ່ວ່າໂຕນີ້ບໍ່ແມ່ນເດ້. ເອົ້າ ມັນຫຼາຍລາຍແທ້. ອັນນີ້ລາຍອຳນະເປັນອັນນີ້ເດ້ ສານກໍສານອັນນີ້ແຫຼະ ອັນໄດ້ຊື່ສີ່ຕາໄດ້ ເພິ່ນ ຄັນບໍ່ມີຮອດສີ່ຕາ ສອງຕາເອົາບໍ່ຢູ່ແລ້ວເນາະ. ສອງຕາບໍ່ຢູ່ໄດ້ ຈັກໜ້ອຍຂ້າມຫາ ຂ້າມຫາໜ້ອຍບໍ່ຖືກໄດ້ເດ້. ເດ້. ຈັບເທື່ອລະຈັກອັນນັ້ນ? ຈັບອັນ ແລ້ວກໍເອົາລົງເທື່ອສາມເລີຍນະ ເດ້ ເດ້ ເອົາລົງເທື່ອສາມ ເອົາຂຶ້ນເທື່ອສາມເລີຍນະ ເດ້. ເດ້. ໄວຢູ່ເນາະ. ຄັນວ່າແຕ່ສານນີ້ກໍໄວຢູ່ ຕົວສານນີ້ນະ. ມັນໂດນນຳຕົວໃດ? ສາລະສາ ອັນເຮົາມ້ວນ ຕອນເຮົາກໍ່ເຮົາມ້ວນ ຕອນເຮົາກໍ່ນີ້ກໍກໍ່ຢູ່ນີ້ເດ້ ກໍ່ຢູ່ນີ້ເນາະ ແຕ່ໄປມ້ວນພຸ້ນເນາະ. ມັນສາລະສາ ອັນ ກະຕິບນີ້ເຮັດເປັນສອງຊັ້ນບໍ່ພໍ່ເຖົ້າ? ຮະ? ເຮັດເປັນສອງຊັ້ນແມ່ນບໍ່? ສອງຊັ້ນໃດ໋. ສານໄປເບິດ ສານຕົວນີ້ມ້ວນ ຕົວນີ້ຄືທາງອີລະໜ້ອຍ ເຮົາໄປແຊ່ນ້ຳຈັ່ງປັບເຂົາ ໃຫ້ມັນອ່ອນກ່ອນ. ໃຫ້ມັນອ່ອນ ມັນຈັ່ງພັບໄດ້. ຄັນວ່າເຮົາເຮັດອັນດຽວລະພັບເລີຍນະ ໄດ້ເຮັດເສັ້ນບາງໆ ລະເສຍລະບໍ່ໝັ້ນນັ້ນນະ ມັນບໍ່ທົນຫຼາຍປີນັ້ນນະ. ຄັນເຮົາເຮັດໃຫ້ໄດ້ຫຼາຍປີນີ້ ເດ້ ແອມນຳເຮືອນຫັ້ນ 5-6 ປີໄດ້ຫັ້ນ ຍັງບໍ່ທັນຂາດເດ້ ມັນຂາດໃບຫຍິບກ່ອນ. ໜ່ວຍລະ 200,000 ກີບນະ 200,000 ກີບນີ້ກະປະມານເທົ່າໃດ? ສີ່ ຄັນເວົ້າແລ້ວກະ 300 ບາດ ປະມານ 300 ກວ່າບາດ ພີ່ນ້ອງເອີຍ. 200,000 ນີ້ກະ ຄັນມາທຽບໃສ່ແອບໃນເມືອງນີ້ກະພໍເອົາ ຄຸ້ມຄ່າ. ເຂົາຂາຍແສນປາຍລະ ປານທົນ. ເຂົາໄດ້ແຕ່ປີດຽວ 2 ປີລະຂາດ. ຕີບເຂົາເດ້ ເບິ່ງແມ່ນຳເຮືອນນີ້ 6 ປີແລ້ວ ບໍ່ທັນໄດ້ຂາດຈັກໜ້ອຍເລີຍ. ໜ່ວຍລະປະມານ 300 ບາດ ພີ່ນ້ອງ ຄືຖືວ່າເປັນກະຕິບເຂົ້າທີ່ວ່າເອົາໄມ້ແທ້ເນາະ. ໄມ້ແທ້ ເອົາໄມ້ແທ້ມາສານ ມັນກໍເລີຍໜຽວ. ມັນໜຽວໄດ໋ ໄມ້ຕົວນີ້ໄດ໋ ບໍ່ຄືໄມ້ເຮຍ ໄມ້ອັນນັ້ນໄດ໋ ໄມ້ເຮຍ ໄມ້ຫົກນີ້. ໂອເຄ ໂອເຄ ເອົາເດີພໍ່ເຖົ້າເດີ ລູກຫຼານກັບໄດ້ເດີບັດນີ້ເດີ ກັບກ່ອນ ເທື່ອໜ້າຈັ່ງມາຢາມອີກ. ກິນກາເຟຢູ່ບໍ່? ເຈົ້າກໍກິນບໍ່ກາເຟ? ກິນກໍ ກິນເນາະ. ເທື່ອໜ້າຫິ້ວກາເຟມາເນາະ. ໃນຮ້ານສຸກນີ້ເອົາມາໂຕງໜຶ່ງ ຕາຍ ບໍ່ໄດ້ກິນນະ ເມື່ອຍຫຼານ ຫຼານກິນໝົດ. ວ່າແລ້ວກໍ ຫຼານກິນໝົດ. ມື້ກ່ອນເອົາອັນກາເຟ ເອົາໂກໂກ້ຫັ້ນນະ ໃຫ້ເພິ່ນໂຊບ ຫຼານດີໃຈ ດີໃຈ ບໍ່ໄດ້ກິນ ບໍ່ໄດ້ກິນຊ້ຳ ຫຼານ ກິນນ້ຳນ້ອຍນະ. ໂອເຄເດີ ຫຼານເມືອເດີ ບັດນີ້ເດີ ຫຼານເຂີຍເມືອກ່ອນ. ໂດຍ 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 ໂຊກດີ. ອ້າວ ພີ່ນ້ອງ ກຽມກັບບາດນີ້ ກະລຳລາ ຜາຄອດ ທາງຜາຄອດ ທາງນີ້ທາງງ່າຍຢູ່ເດ້. ອ້າຍພີ່ນ້ອງ ບາດນີ້ກະດຽວ ບ່າວຕຽງຄຳກະຊິກັບເນາະ ຄືກະຕິບເຂົ້ານີ້ກະເພິ່ນຂາຍທົ່ວໄປຢູ່ແລ້ວກະ 200,000 ຫັ້ນແຫຼະ ສ່ວນໃຫຍ່ແລ້ວເພິ່ນກະສົ່ງ 200,000 ເນາະ ກະຄືຊິໄດ້ກະຕິບເຂົ້າໝັ້ນ ເພາະວ່າຢູ່ເຮືອນກະຊິບໍ່ມີກະຕິບເຂົ້າໃສ່ແລ້ວເນາະ ກະຖືວ່າຄຸ້ມຢູ່ເດ້ ເພາະວ່າມັນ ຖາມວ່າມັນກຸ້ມດົນເນາະ ຖ້າເຮົາຊື້ຢູ່ທົ່ວໄປມັນຊິເປັນຕິບເຂົ້າອ່ອນໆຫັ້ນນະ ຢູ່ໃນເມືອງເຂົາເຈົ້າຈະຂາຍເອົາໄມ້ໄຜ່ບານ ໄມ້ຫຍັງມາສານ ມັນຕິບເຂົ້າອ່ອນໆນະ ມັນລະບໍ່ທົນ ບໍ່ທົນປານໃດ. ບ່າວຕຽງຊື້ຊຸດກ່ອນນະກະກຸ້ມປີດຽວກະເພລະເນາະ ບັດນີ້ລະຊິຊື້ໂຕນີ້ລະໄປ ໜ້າຈະກຸ້ມຫຼາຍປີຢູ່. ອັນນີ້ນີ້ເພິ່ນສ້າງດ້ວຍມືເລີຍເດ້ພີ່ນ້ອງ ໜ້າຈະຫຼາຍມື້ສົມຄວນຢູ່. ຈັກມື້ກໍພໍ່ເຖົ້າແລ້ວນີ້? ໜ່ວຍໜຶ່ງ. ໂອ້ ຄັນໃຫ້ເປັນໝູກໍອີຢູ່. ຮອດທິດບໍ່? ໂອ້ຍ ຂ້ອຍນີ້ນະ ເປັນເຄິ່ງບາງຄ່ຳ ເປັນເຄິ່ງເດືອນພຸ້ນ. ເຄິ່ງເດືອນ ປະ 2 ອາທິດ ຖ້າວ່າເຮັດເຕັມທີ່ກໍແມ່ນອາທິດໜຶ່ງ 7 ມື້ ພີ່ນ້ອງ ລະໄດ້ແຕ່ 300 ບາດ ປະມານນັ້ນເນາະ. ແຕ່ວ່າລວມທັງໄປເອົາ 300 ບາດນີ້ ບໍ່ແມ່ນ ຄັນໄລ່ໃສ່ຄ່າແຮງກໍຖືກເທົ່າໃດໜຶ່ງເນາະ. 7 ມື້ກໍ 3 3 7 3 7 21 ກໍມື້ລະ 7000 ກີບ. ເອີຍ ອັນນ່າ ແມ່ນລະເນາະ 7000 ກີບເນາະ. ເອີ 30 ພັນ ມື້ໜຶ່ງ 30 ພັນ ມື້ໜຶ່ງ 30 ພັນກີບ ກໍບໍ່ຮອດ 100 ບາດຊ້ຳ ໄດ້ມື້ລະ 50 ບາດ. ເອີ ມາສານກະຕິບເຂົ້ານີ້ຂາຍເນາະ ແຕ່ກະມັນຢູ່ເຂດນອກ ກະເປັນງານອະດິເລກຂອງຜູ້ເຖົ້າທີ່ເຂົາເຈົ້າສານດ້ວຍເຫື່ອແຮງດ້ວຍມືເນາະ ກະສົ່ງເສີມຜະລິດຕະພັນແຮນເມດຂອງຊາວບ້ານ ສ້າງລາຍຮັບໃຫ້ກັບຊຸມຊົນ. ພີ່ນ້ອງ ບ່າວຕຽງຄຳກະຈະພະຍາຍາມຊື້ຊ່ອຍໄປແນວນີ້ເລື້ອຍໆ. ຖ້າ FC ທ່ານໃດທີ່ຢາກໄດ້ຜະລິດຕະພັນແບບຊີ້ກະສາມາດຝາກໄວ້ໄດ້ເນາະ ສົ່ງ ບ່າວຕຽງເອົາໄປສົ່ງໄດ້ຢູ່ ແຕ່ວ່າມັນກະຊິແພງຫຼາຍເຕີບ ຖ້າວ່າໄປຮອດພຸ້ນເນາະ ແຕ່ຂອງແທ້ທົນແນ່ນອນເນາະ. ດຽວ EP ນີ້ບ່າວຕຽງຂໍຈົບໄວ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍ. ໄດ້ຍິນເລື່ອງເລົ່າຜູ້ຍິງຫ້າຜົວຕອນທີ 2 ອີກຄັ້ງໜຶ່ງໃນມື້ນີ້. ສຳລັບ EP ນີ້ ດຽວບ່າວຕຽງຄຳຂໍລ່ຳລາໄປພຽງສ່ຳນີ້ກ່ອນ. ພົບກັນໃໝ່ຄລິບໜ້າ. ຂໍຂອບໃຈຫຼາຍໆ.